ໄດ້ມີກອງປະຊຸມວຽກງານພະລັງງານ ແລະ ບໍ່ແຮ່ທົ່ວປະເທດປະຈຳປີ 2024 ເພື່ອສະຫຼຸບວຽກງານການຈັດຕັ້ງປະຕິບັດຜ່ານມາ ແລະ ວາງແຜນການປີ 2025 ຈັດຂຶ້ນໃນວັນທີ 31 ມີນາ 2025 ທີ່ຫໍປະຊຸມແຫ່ງຊາດ. ກອງປະຊຸມໃນຄັ້ງນີ້ ຜູ້ເຂົ້າຮ່ວມໄດ້ຮັບຟັງການລາຍງານການວາງແຜນການຜັນຂະຫຍາຍນະໂຍບາຍພະລັງງານແຫ່ງຊາດ ແລະ ການຄຸ້ມຄອງໂຄງການໃນໄລຍະການສຶກສາ 2024 ແລະ ແຜນ 2025, ລາຍງານການປະຕິຮູບລັດວິສາຫະກິດໄຟຟ້າລາວ ແລະ ການແກ້ໄຂບັນຫາການສະໜອງໄຟຟ້າປີ 2024 ແລະ ແຜນປີ 2025, ການສ້າງຖານຂໍ້ມູນປະເມີນຊັບພະຍາກອນແຮ່ທາດ ແລະ ການແກ້ໄຂເຂດທັບຊ້ອນດ້ານບໍ່ແຮ່ທາດ, ການຄຸ້ມຄອງ ແລະ ການປະເມີນການແກ້ໄຂໂຄງການບໍ່ແຮ່ປີ 2024 ແລະ ແຜນປີ 2025, ການອະນຸມັດ ແລະ ຄຸ້ມຄອງໂຄງການບໍ່ແຮ່ຢູ່ນະຄອນຫຼວງວຽງຈັນ, ຮັບຟັງການລາຍງານການຄຸ້ມຄອງໂຄງການບໍ່ແຮ່ ແລະ ການແຈ້ງໂຈະການຂຸດຄົ້ນຄຳຕົກຂ້ອນຢູ່ແຂວງວຽງຈັນ ແລະ ອື່ນໆ. ຈາກນັ້ນຜູ້ເຂົ້າຮ່ວມໄດ້ພ້ອມກັນປະກອບຄຳຄິດຄຳເຫັນ ເພື່ອໃຫ້ບົດລາຍງານມີເນື້ອໃນສົມບູນຄົບຖ້ວນ, ເປັນບ່ອນອີງອັນສຳຄັນໃຫ້ແກ່ການຈັດຕັ້ງປະຕິບັດວຽກງານພະລັງງານ ແລະ ບໍ່ແຮ່ໃຫ້ໄດ້ທັງປະລິມານ ແລະ ປະສິດທິພາບສູງ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ. ໃນໂອກາດນີ້, ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ກໍໄດ້ກ່າວວ່າ, ປີ 2024 ທີ່ຜ່ານມາ, ຂະແໜງພະລັງງານ ແລະ ບໍ່ແຮ່ ບົນພື້ນຖານເງື່ອນໄຂ ແລະ ສະພາບລວມທີ່ເກີດຂຶ້ນຂອງເສດຖະກິດໂລກ ແລະ ພາກພື້ນ, ຜົນສຳເລັດໃນການພັດທະນາວຽກງານພະລັງງານ ແລະ ບໍ່ແຮ່ ໄດ້ກາຍເປັນພື້ນຖານທີ່ສຳຄັນໃຫ້ແກ່ການພັດທະນາເສດຖະກິດສັງຄົມຂອງຊາດທີ່ມີຄຸນນະພາບ, ເປັນຕົ້ນແມ່ນການປະກອບສ່ວນເຂົ້າໃນການປະຕິບັດວາລະແຫ່ງຊາດກ່ຽວກັບການແກ້ໄຂສະພາບຄວາມຫຍຸ້ງຍາກທາງດ້ານການເງິນ ແລະ ງົບປະມານ, ທັງເປັນຂະແໜງການທີ່ຊ່ວຍຂັບເຄື່ອນແກ້ໄຂສິ່ງທ້າທາຍທາງດ້ານເສດຖະກິດທີ່ປະເທດເຮົາກຳລັງປະເຊີນຢູ່ ຈາກຜົນກະທົບຈາກສະພາບ ແລະ ຄວາມຫຍຸ້ງຍາກ, ການພັດທະນາວຽກງານພະລັງງານ ແລະ ບໍ່ແຮ່ກໍຍັງມີຈຸດອ່ອນ ແລະ ດ້ານທີ່ເຮັດບໍ່ທັນໄດ້ດີ ເປັນຕົ້ນ ຄຸນນະພາບໃນການເຮັດບົດບາດ ແລະ ໜ້າທີ່ເປັນເສນາທິການໃຫ້ແກ່ລັດຖະບານ ແລະ ອົງການປົກຄອງທ້ອງຖິ່ນ ກ່ຽວກັບການຄຸ້ມຄອງວຽກງານພະລັງງານ ແລະ ບໍ່ແຮ່ ຍັງບໍ່ທັນສູງເທົ່າທີ່ຄວນ. ສະພາບການພັດທະນາຍັງຂາດຄວາມດຸ່ນດ່ຽງ, ຄວາມສັກສິດໃນການບັງຄັບໃຊ້ກົດໝາຍ ແລະ ນິຕິກຳຢູ່ໃນບາງບ່ອນຍັງບໍ່ທັນສູງເທົ່າທີ່ຄວນ. ສະນັ້ນ ຜ່ານມາຈຶ່ງມີຫຼາຍປາກົດການຫຍໍ້ທໍ້ເກີດຂຶ້ນ. ການຄົ້ນຄວ້າ, ການສຶກສາຂໍ້ມູນບາງໂຄງການຍັງບໍ່ຊັດເຈນ, ເຮັດໃຫ້ການອະນຸມັດໃນບາງໂຄງການຍັງບໍ່ສອດຄ່ອງ ແລະ ອື່ນໆ. ສະພາບການປະຕິບັດສັນຍາພັນທະດ້ານຕ່າງໆຂອງຜູ້ປະກອບການ, ຜູ້ລົງທຶນຈຳນວນໜຶ່ງຍັງບໍ່ເຂັ້ມງວດໃນການຈັດຕັ້ງປະຕິບັດຕາມເງື່ອນໄຂ, ມາດຕະການຕ່າງໆທີ່ວາງອອກ, ຂາດຄວາມເອົາໃຈໃສ່ ແລະ ບໍ່ປະຕິບັດຕາມເວລາທີ່ກຳນົດໄວ້. ປັດຈຸບັນການອະນຸມັດໂຄງການລົງທຶນໃນຂະແໜງການພະລັງງານ ແລະ ບໍ່ແຮ່ນັ້ນກໍມີຫຼາຍ, ຈຶ່ງຮຽກຮ້ອງໃຫ້ຕ້ອງໄດ້ມີການປັບປຸງແບບແຜນວິທີເຮັດວຽກຫຼາຍອັນ ເພື່ອໃຫ້ການປະຕິບັດໜ້າທີ່ຂອງອຳນາດລັດໃນການຄຸ້ມຄອງວຽກງານຕາມຫຼັກວິຊາການໄດ້ຖືກຈັດຕັ້ງຢ່າງເອົາໃຈໃສ່, ຮັບປະກັນຄວາມຈຳເປັນໃນການເພີ່ມທະວີປະສິດທິພາບໃນການປະສານງານ ເຮັດໃຫ້ພາຍໃນຂະແໜງການລະຫວ່າງທັງສູນກາງ ແລະ ທ້ອງຖິ່ນ.